ກອງປະຊຸມໄດ້ຈັດຂຶ້ນໃນວັນທີ 14 ສິງຫາ 2026 ທີ່ສະໂມສອນກົມໃຫຍ່ເສນາທິການ, ໂດຍການເປັນປະທານຂອງສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານສະມາຊິກພັກເຂົ້າຮ່ວມ. ສະຫາຍພົນຈັດຕະວາ ບົວຄຳ ສາມະວົງ ກຳມະການຄະນະພັກກົມໃຫຍ່, ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະພັກກົມໃຫຍ່ເສນາທິການກອງທັບ. ຜ່ານມາຄະນະພັກກົມໃຫຍ່ເສນາໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດເປັນກົກ ເພື່ອເຮັດໃຫ້ພະນັກງານສະມາຊິກພັກ ແລະ ນັກຮົບມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ການຈັດຕັ້ງ ແລະ ປະຊາຊົນ, ໂດຍເຊື່ອມຊຶມແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ, ບັນດາຄຳແນະນຳຕ່າງໆຂອງກະຊວງປ້ອງກັນປະເທດ ແລະ ທິດທາງແຜນການຂອງກົມໃຫຍ່ເສນາທິການກອງທັບວາງອອກ, ຍູ້ແຮງຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຊຸກຍູ້ບັນດາໜ່ວຍພັກຮາກຖານ, ຄຸ້ມຄອງ ແລະ ກຳແໜ້ນການເຄື່ອນໄຫວຂອງພະນັກງານສະມາຊິກພັກ ເພື່ອຕ້ານ, ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນພາຍໃນໜ່ວຍພັກ ແລະ ສະມາຊິກພັກ, ເຮັດໃຫ້ພາຍໃນພັກມີຄວາມສະຫງົບໜັກແໜ້ນ. ຄະນະພັກກົມໃຫຍ່ເສນາທິການກອງທັບ ເປັນຄະນະພັກໜຶ່ງຢູ່ໃຕ້ການນຳພາຊີ້ນຳຂອງຄະນະພັກກະຊວງປ້ອງກັນປະເທດ. ຄະນະພັກກົມໃຫຍ່ເສນາທິການກອງທັບ ປະກອບມີ 21 ຄະນະພັກຮາກຖານ, ມີ 30 ໜ່ວຍພັກເອກະລາດ, ມີ 104 ໜ່ວຍພັກຂຶ້ນກັບຄະນະພັກຮາກຖານ, ມີສະມາຊິກພັກທັງໝົດ 4,480 ສະຫາຍ, ຍິງ 1,004 ສະຫາຍ, ສະມາຊິກພັກສຳຮອງ 231 ສະຫາຍ, ຍິງ 55 ສະຫາຍ. ໂອກາດນີ້ສະຫາຍພົນໂທ ສາຍໃຈ ກົມມະສິດ ໄດ້ສະແດງຄວາມຍ້ອງຍໍຊົມເຊີຍໃນການປະຕິບັດໜ້າທີ່ການເມືອງໃນໄລຍະຜ່ານມາ, ພ້ອມທັງຊີ້ນຳບາງດ້ານທີ່ຈະຕ້ອງໄດ້ສືບຕໍ່ສູ້ຊົນປັບປຸງແກ້ໄຂ ເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກົມກອງສາມປອດ, ນັກຮົບ ແລະ ກອງວັດທະນະທຳ ໄດ້ຮັບການຈັດຕັ້ງປະຕິບັດຢ່າງເລິກເຊິ່ງ ຕາມຫ້າເນື້ອໃນທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ຖືເອົາຄຸນນະພາບເປັນກົກ ແລະ ຖືກຕ້ອງກັບເງື່ອນໄຂຄວາມເປັນຈິງຂອງກົມກອງ ເພື່ອນຳສະເໜີຄະນະພັກຂັ້ນເທິງຄົ້ນຄວ້າຮັບຮອງ. ຈາກນັ້ນກໍໄດ້ມອບໃບຢັ້ງຢືນໃຫ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບັນດາໜ່ວຍພັກທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ ປະຈຳປີ 2025 ຢ່າງສົມກຽດ.